ສະບາຍດີ ກາບສະບາຍດີທ່ານຜູ້ຊົມ. ມື້ນີ້ກໍມາພົບກັບຊ່ອງນ້ອງໄອທີຄືເກົ່າ ນ້ອງໄອທີບີເອັມ ພີ່ນ້ອງເອີຍເນາະ ກັບຄອບຄົວນ້ອງໄອທີບີເອັມ. ມື້ນີ້ກໍໄດ້ມາປັບປຸງບ່ອນຖ່າຍຄລິບ ບ່ອນເຮັດວຽກຂອງທີມງານນ້ອງໄອທີບີເອັມ ພີ່ນ້ອງເນາະ. ດຽວແປັບໜຶ່ງເດີ ເພາະວ່າເຮົາໃຊ້ກ້ອງໂທລະສັບເນາະ. ຕອນນີ້ກໍທີມງານກຳລັງເດີນວຽກຢູ່ເນາະ ກຳລັງເດີນວຽກ ກຳລັງຕິດວໍເປເປີ ຫຼືວ່າວໍເພເປີນະ. ຕອນນີ້ກຳລັງຕິດ ຊິເຮັດບ່ອນຖ່າຍຄລິບເປັນຫ້ອງນ້ອຍໆ ພີ່ນ້ອງເອີຍ. ບ້ານເຮົາເອງ ກຳລັງກະກຽມນີ້. ໜ້າປະບໍ່ກ່ອຍ. ດຽວຊິໄປຈັບຊອຍນີ້ ມັນຊິບໍ່ລອດລະ. ໂອ້ ມືດເນາະ ບໍ່ທັນໄດ້ຕິດໄຟເນາະ ພີ່ນ້ອງເນາະ. ເບິ່ງຄົນຕັດກໍຄືໜ້າຕາຫຼໍ່ ແລ້ວກໍທັງມາລອງ ທັງລອງອັນນັ້ນ ເບິ່ງຊ່າງເຮົາເຮັດຢູ່ນີ້. ໄມ້ຕົວໃໝ່ເນາະ ໄມ້ຕົວໃໝ່ເປັນໄມ້ອັນນັ້ນ F112 ມັນຈະຕິ່ງໜ້ອຍໜຶ່ງ ເພາະວ່າໃສ່ກ້ອງໂທລະສັບມັນບໍ່ມີກັນສັ່ນເນາະ. ນີ້ກະກຽມເປັນຫ້ອງ ແລ້ວກໍຈະມີ ໂອເຄ ທາງນີ້ກໍເປັນຕູ້ເຄື່ອງຂາຍເນາະ ເປັນເຄື່ອງຂາຍທີ່ຈະໃຊ້ໃນການໄລຟ໌ສົດຂາຍເຄື່ອງເນາະ. ບັນໄດນີ້ຄຶ່ງດອກອີກເງິນນະ ຄັບທ່ານ. ປະມານນີ້ແຫຼະ. ມື້ນີ້ກໍວຽກສ່ຳນີ້ແຫຼະພີ່ນ້ອງເອີຍເນາະ. ຊິຫຼິ້ນເກມຫຍັງນີ້ ຂໍຖາມ? ເກມຟານອລ. ຫື? ເກມຟານອລ. ຈະຫຼິ້ນເກມຫຍັງ? ຟານອລ. ບໍ່ຮູ້ບໍ່? ໂພ້ນໆໆໆ ທາງນັ້ນກໍຢ້ານກ້ອງແລ້ວ. ໂອ້ ຕາຍໆໆ. ເອົາ ດຽວເຮົາກັບໄປເບິ່ງນາງວິລິນ ແລ້ວກະທີມງານຕາມແຜນແພຄືເກົ່າ. ໂອ້ຍ ທັງໂຄມໄຟໂຄມຫຍັງນີ້ ແບັດເຕີຣີພຸ້ນ. ຕາຍໆໆເນາະ. ນາງວິລິນກໍນອນຈູປູຈີປີ ຈັກເມື່ອຍໃສ ເມື່ອຄືນນີ້ເຈັບທ້ອງ ບໍ່ໄດ້ນອນ ເມື່ອຄືນນີ້ນອນໜ້ອຍດຽວ ນ້ອງວິລິນກໍໄດ້. ເອົາລະ ກັບໄປເບິ່ງທາງທີມງານຕິດ ທີມງານເຮົາ ທີມງານຕິດ ໃສ່ໂຕບໍ່ຫຼາຍ ຕິດວໍເປເປີເນາະ. ອ້າວ ດຽວຍ່າງໄປເບິ່ງ ເພິ່ນໃສ່ຕູດ ເອົາເຮັດເປັນຫ້ອງເລັກໆນ້ອຍໆເດີພີ່ນ້ອງເດີ ນະ ຫ້ອງນ້ອຍໆນີ້ ເພື່ອຈະມາຖ່າຍຄລິບກັບທີມງານ ແລ້ວກະທາງແມ່ນ້ອງໄອທີເພິ່ນຊິຖ່າຍຄລິບຖ່າຍຫຍັງຕ່າງໆຢູ່ໃນນີ້ເນາະ. ຊິຫັກບໍ່? ບໍ່ວ່າຈະເປັນເພິ່ນຊິມານັ່ງຂາຍເຄື່ອງຂາຍຫຍັງຂອງເພິ່ນນີ້ແຫຼະ ເລັກໆນ້ອຍໆ ພີ່ນ້ອງເອີຍນະ ເລັກໆນ້ອຍໆ ພໍຢູ່ລອດ. ກໍຢ່າລືມມາແວະຢ້ຽມແວະຢາມເດີ ທາງຊ່ອງອັນນັ້ນ ນ້ອງໄອທີບີເອັມ ເພາະວ່າດົນແລ້ວທີ່ຊ່ອງຄອບຄົວນ້ອງໄອທີນີ້ບໍ່ໄດ້ລົງເນາະ. ອັນນີ້ກັບມາລົງຄືເກົ່າເດີ ຊ່ອງນ້ອງໄອທີ. ແຕ່ນີ້ໄປນີ້ຊິໄດ້ລົງການປະຕິບັດໜ້າທີ່ ຫຼືວ່າການເຮັດວຽກຂອງຄອບຄົວນ້ອງໄອທີ ພີ່ນ້ອງເອີຍ ແລະກະທີມງານເນາະ ຊິໄດ້ລົງເລື້ອຍໆເດີພີ່ນ້ອງເດີ. ກໍວ່າ ເຮັດດີໆເດີຊ່າງເດີ ເຮັດບໍ່ດີກໍໄລ່ອອກ ເຮັດດີໆເດີ. ຈັກໜ້ອຍເຮັດນີ້ແລ້ວກໍໄປເອົາຄອມພິວເຕີຢູ່ເມືອງເດີ ເອົາຄອມພິວເຕີມາລົງເພື່ອຊິນະ. ໃສ່ຫຍັງແຜ່ນດຽວ ແລ້ວກໍມາໃສ່ຂ້າງນີ້ ແລ້ວກໍຊິຄ່ອຍພະຍາຍາມມາໃສ່ອັນນັ້ນ ແຜ່ນຢູ່ດ້ານເທິງເນາະ ຈະເປັນແຜ່ນຢິບຊ້ຳຄືກັນເນາະ ຊິເອົາໄປເຮັດຄ້າຍໆເພດານເນາະ ເພດານ ຊິຕີເພດານຢູ່ເທິງ ເພາະວ່າໃຫ້ມັນເກັບສຽງໄດ້ເລັກໆນ້ອຍໆ ບໍ່ຫຼາຍກໍຢ່າເນາະ ມັນເກັບສຽງໄດ້. ມື້ນີ້ອາກາດກໍຢາກຄຶ້ມໆໜ້ອຍໜຶ່ງ ກໍເລີຍວ່າກ້ອງກໍບໍ່ແຈ້ງ ເປັນ ເປັນຫຍັງ ຂອງຊຳຊຸງ ເພາະທີມເຮົາບໍ່ເນັ້ນຄວາມງາມ ເນັ້ນຄວາມບໍ່ດີ. ມາເລີຍ ໂອ້ ເຈົ້າ ໂອ້ ມີໃຈ ໂອ້ ໄປແລ້ວ ເປັນເງິນ ເປັນເງິນ. ໂອ້ ລາຍວໍເປເປີ ຈັ່ງແມ່ນ ນີ້ ແລ້ວກໍທາງແມ່ນ້ອງໄອທີກຽມອັນນັ້ນຂອງກິນເນາະ ຊິໃຫ້ທີມງານ. ອັນນີ້ບໍ່ແມ່ນລູກນ້ອງ ບໍ່ແມ່ນຫຍັງເດີ ອັນນີ້ທີມງານມາຊ່ວຍເນາະ ທີມງານກັນເອງເນາະ ຊ່ວຍເຫຼືອເຊິ່ງກັນແລະກັນ ເຮັດວຽກນຳກັນ. ເອົາ ເອົາ ດົມ ແຕ່ຕົວດຽວ ແລ້ວ ແລ້ວ ບໍ່ແມ່ນຕິນະ. ຮະ ດຽວເຮົາໄປເບິ່ງເພິ່ນເຮັດວຽກເພິ່ນນັ້ນນະເນາະ ວ່າເພິ່ນເຮັດໂຕະນີ້ຮອດຂັ້ນໃດແລ້ວນີ້. ໂອ້ ນີ້ກຳລັງໄດ້ຄາໂຕະນີ້ເນາະ ກຳລັງໄດ້ຄາໂຕະນີ້ ຈັກໜ້ອຍກໍໄດ້ນັ່ງແລ້ວເນາະ ໄດ້ເບິດສີ່ຂາແລ້ວຫັ້ນເດ້. ໄດ້ເບິດສີ່ຂາໂຕະແລ້ວ ເຮົາມາເບິ່ງ ຈັ່ງໃດກໍຊິເອົາເຂົ້າໄປນັ່ງຢູ່ຫັ້ນແຫຼະ ເຮັດໂຕະຄອມໂຕະຫຍັງນີ້ນະ ຖ່າຍຄລິບຖ່າຍຫຍັງນີ້ ເພິ່ນກໍກຳລັງປັບລະດັບຄວາມສູງຄວາມຫຍັງນີ້ເນາະ ທາງຊ່າງສີມືຮ້ອຍ ພີ່ນ້ອງເອີຍນະ. ສຸດທ້າຍແລ້ວ ອັນນີ້ຍັງເຫຼືອແຕ່ຕິດໄຟເນາະ. ຕິດໄຟແລ້ວກໍມາໃສ່ໂຕະ ແລ້ວກໍມາເອົາຄອມມາໃສ່ ແລ້ວກໍຮຽບຮ້ອຍເນາະ. ສຳລັບເຄື່ອງນີ້ກໍຍັງບໍ່ທັນ ຍັງມືດຢູ່ເນາະ ເຮົາບໍ່ທັນໄດ້ຕິດໄຟຕິດຫຍັງ. ເຄື່ອງຂອງທີ່ເຮົາຂາຍນີ້ກໍຍັງມືດນີ້ ເຫັນບໍ່? ຍັງມືດຢູ່ ນີ້ ຢູ່ໃນນີ້ ແລ້ວກໍຍັງບໍ່ທັນໄດ້ມາຄົບ ພີ່ນ້ອງເອີຍເນາະ ບໍ່ທັນໄດ້ມາຄົບຖ້ວນເດີ. ມີແຕ່ທີມງານເຮົາ ທາງພໍ່ຄ້າ ແລ້ວກໍມາຖ້າເບິ່ງຕອນກິນເຂົ້າເນາະ ຕອນກິນເຂົ້າວ່າຊິໄດ້ຫຍັງແດ່ເນາະ. ຄັບເສຍ ແຕ່ວ່າທີມງານກໍໄດ້ຖ່າຍຄລິບຄັ້ງແລກ ພີ່ນ້ອງເອີຍເນາະ. ຈັກໜ້ອຍຍັງຊິໄດ້ນັ່ງກິນເຂົ້າ ວ່າຊິໄດ້ຫຍັງກິນ. ເອົາ ເຮົາກໍມາເບິ່ງພາເຂົ້າດຽວນີ້ ໂອ້ຍ ແຈ່ວປາແດກກັບລວກຜັກ ໄປແກງໜໍ່ໄມ້ ພີ່ນ້ອງເອີຍ ພາທີມງານກິນນີ້ກໍໄດ້ ເຂົ້າໜຽວນີ້ ໂອ້ ພີ່ນ້ອງເອີຍເນາະ. ເອົາ ອົດເອົາກ່ອນ ອົດເອົາກ່ອນ ປີໜ້າປີຮືອີກ 2-3 ປີນີ້ ມີລາຍໄດ້ຈາກເຟສຈາກຢູທູບນີ້ກໍຊິລ້ຽງຄັກໆດອກ. ຊິລ້ຽງຈຳພວກອາຫານທະເລດອກ ໃຫ້ກິນມື້ໜ້ານີ້. ເຫັນບໍ່? ອັນນີ້ມື້ນີ້ອົດເອົາກ່ອນ ກິນ ອັນນີ້ຫັ້ນ ເຫັດບົດແຊ່ແຂງ ສຸດຍອດ ສຸດຍອດ. ເອົ້າ ກິນແລ້ວກໍປິດຄລິບຢູ່ນີ້ເລີຍເດີ ຊິປິດຄລິບນຳອາຫານການກິນ. ມາເດີ ມາເດີ ມາກິນນຳກັນເດີພີ່ນ້ອງເດີ. ແຊບໆ ແລ້ວກໍຢ່າລືມໄລແຊໃຫ້ຄອບຄົວນ້ອງໄອທີແດ່ເດີພີ່ນ້ອງເດີ.